ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ພາທຸກຄົນມາຜູກຄໍຕໍ່ແຂນເດີພີ່ນ້ອງເດີ. ເນື່ອງໃນໂອກາດວັນບຸນປີໃໝ່ລາວເນາະ ຫຼືວ່າວັນສົງການເດີພີ່ນ້ອງເດີ. ມື້ວານນີ້ເນາະ ຍ້ອນຫຼັງພີ່ນ້ອງ ກຳລັງເຂົ້າພິທີບາສີສູ່ຂວັນເນາະ ຕາມຮີດຄອງປະເພນີຂອງລາວເຮົາເນາະພີ່ນ້ອງເນາະ. ເຮັດພິທີນ້ອຍໆ ແຕ່ວ່າມີຄວາມອົບອຸ່ນຫຼາຍເນາະພີ່ນ້ອງເນາະ. ພີ່ນ້ອງປ້ອງປາຍຢູ່ຄົບໜ້າຄົບຕາເນາະ, ຈັດງານລ້ຽງ ງານສັງສັນເລັກນ້ອຍພີ່ນ້ອງ, ຜູກຄໍຕໍ່ແຂນ ສົມມາພໍ່ແມ່ເນາະ ພາຍໃນຄອບຄົວເດີພີ່ນ້ອງເດີ. ຈັດສັງສັນເລັກນ້ອຍເນາະ, ປີໃໝ່ລາວປີລະເທື່ອເນາະ ປີລະຄັ້ງເດີພີ່ນ້ອງເດີ. ບຸນປີໃໝ່ລາວເນາະ ບຸນຫົດນ້ຳ ຫຼືວ່າໄທເຂົາເອີ້ນວ່າວັນສົງການເນາະ, ປີໃໝ່ລາວປີລະຄັ້ງພີ່ນ້ອງ. ກຳລັງບາສີສູ່ຂວັນເນາະ ກຳລັງຜູກຄໍຕໍ່ແຂນ. ບັນຍາກາດກໍກຳລັງດີຄຶກຄື້ນເນາະພີ່ນ້ອງເນາະ, ຫຼາຍຄົນມາຮ່ວມພິທີນຳເນາະ, ມີພໍ່ແມ່ພີ່ນ້ອງ ລຸງປ້ານ້າອາເນາະ, ເຮັດຕາມຮີດ 12 ຄອງ 14 ຂອງບ້ານເຮົາເດີພີ່ນ້ອງເດີ, ບາສີສູ່ຂວັນເນາະ ທີ່ເຄີຍປະຕິບັດກັນມາແຕ່ດຶກດຳບັນພຸ້ນເນາະພີ່ນ້ອງເນາະ. ຜູກຄໍຕໍ່ແຂນໃນບຸນປີໃໝ່ລາວເນາະ ເຮັດທຸກໆປີເດີພີ່ນ້ອງເດີ. ແລ້ວກໍສົມມາພໍ່ແມ່ເນາະ ຢູ່ໃນເຮືອນຢູ່ໃນຊານ ໃຫ້ອາຍຸໝັ້ນຂວັນຍືນເນາະ, ປອດໄພໂລກໄພໄຂ້ເຈັບ, ແນວບໍ່ດີໃຫ້ໄປນຳປີເກົ່າເນາະ, ເລີ່ມຕົ້ນປີໃໝ່ກໍຂໍໃຫ້ສິ່ງໃໝ່ໆເຂົ້າມາພີ່ນ້ອງ. ໃຫ້ພົບແຕ່ສິ່ງດີໆ ປີໃໝ່ເນາະ ປີໃໝ່ຟ້າໃໝ່ ໃຫ້ພໍ່ແມ່ລຸງປ້ານ້າອາອາຍຸໝັ້ນຂວັນຍືນເນາະ, ຜູກຄໍຕໍ່ແຂນກັນເນາະພີ່ນ້ອງເດີ. ບັນຍາກາດກຳລັງຄຶກຄື້ນມ່ວນຊື່ນ ພ້ອມໜ້າພ້ອມຕາ ເຮັດຕາມປະເພນີລາວເຮົາເດີພີ່ນ້ອງເດີ, ເຮັດຕາມຮີດ 12 ຄອງ 14 ຂອງເຮົານີ້ເນາະ ທີ່ເຄີຍປະຕິບັດກັນມາແຕ່ດົນນານເນາະ. ບໍ່ເຮັດກໍບໍ່ຄັກປານໃດເນາະ, ເພາະວ່າເຄີຍເຮັດມາເນາະ, ທຸກໆປີຕ້ອງໄດ້ເຮັດ. ບັນຍາກາດກຳລັງດີໆ ພິທີຜູກຄໍຕໍ່ແຂນເນາະ ບາສີສູ່ຂວັນ ກຳລັງໝໍພອນ ກຳລັງໃຫ້ພອນເນາະພີ່ນ້ອງເນາະ, ກຳລັງຜູກຄໍຕໍ່ແຂນ. ເຖົ້າແກ່ເຂົ້າມາເຕົ້າໂຮມຫຼາຍໆເນາະ. ປີນີ້ກໍບໍ່ໄດ້ໄປຫຼິ້ນໃສເດີພີ່ນ້ອງເດີ, ຢູ່ເຮືອນເນາະ ຢູ່ເຮືອນ ແລ້ວກໍມື້ນີ້ກໍໄດ້ເຂົ້າວຽກເນາະ, ວັນທີ 15 ເຂົ້າວຽກເນາະພີ່ນ້ອງເນາະ, ບໍ່ໄດ້ພັກຊ້ຳ ພັກແຕ່ມື້ວັນທີ 15 ເນາະ. ໝູ່ໄປຫຼິ້ນບຸນຫົດນ້ຳ ໂຕໄປເຮັດວຽກ ໂອ້ຍ ລຳບາກລຳບົນ. ແຕ່ກໍຈຳເປັນເນາະພີ່ນ້ອງເນາະ, ໜ້າທີ່ເອົາວຽກກ່ອນເນາະ, ຫາເງິນຫາຄຳໄປນຳເນາະ, ພັກຜ່ອນໄປພ້ອມ. ມີໂອກາດຈັ່ງໄດ້ໄປຫຼິ້ນເນາະ, ໂອກາດໜ້າ. ປີນີ້ບໍ່ຖືກພັກເນາະພີ່ນ້ອງເນາະ, ບໍ່ຖືກຊ່ວງພັກ. ປີໜ້າໜ້າຈະຖືກເນາະ, ຊ່ວງພັກສົງການນີ້ໜ້າຈະພັກວຽກເນາະພີ່ນ້ອງເນາະ. ປີນີ້ຖືກແຕ່ມື້ດຽວເນາະ, ວັນທີ 15 ກໍເລີຍກິນຫຼິ້ນກິນດື່ມຢູ່ໃນຄອບຄົວເລັກໆນ້ອຍໆເນາະ, ສັງສັນ ພົບປະອ້າຍນ້ອງຢູ່ໃນເຮືອນເນາະ, ກິນສາມັກຄີກັນ. ຂອງກິນກໍບໍ່ມີຫຍັງຫຼາຍພີ່ນ້ອງ, ມີແຕ່ປາເນາະ ແລ້ວກະເປັດໄກ່ເນາະ, ແຕ່ກໍພໍກິນຢູ່ ອົບອຸ່ນ. ກິນເປັດກິນໄກ່ເນາະ, ກິນປາ ປາກະ 12 ໂລເນາະ, ປາ 12 ໂລ, ເປັດສີ່ໂຕເນາະ, ໄກ່ຫ້າໂຕ. ງົບສະເພາະປີນີ້ພີ່ນ້ອງ ຈັດງານຜູກຄໍຕໍ່ແຂນເລັກໆນ້ອຍໆ ສົມມາພໍ່ແມ່ເນາະ, ງານນ້ອຍໆ ອົບອຸ່ນເນາະ. ມັນບໍ່ມີງົບຫຼາຍ ຈັດພໍເປັນພິທີໃນແຕ່ລະປີ ເພື່ອບໍ່ໃຫ້ມີການຂາດເຂີນເນາະ. ທຸກໆປີຕ້ອງໄດ້ເຮັດເນາະ ເຮັດສົມມາພໍ່ແມ່. ເຄີຍເຮັດມາເນາະ ເຄີຍປະຕິບັດມາ ຕ້ອງໄດ້ເຮັດເນາະ ພີ່ນ້ອງເນາະ. ສະບາຍດີປີໃໝ່ເດີທຸກຄົນເນາະ. ໄປຫຼິ້ນໃສທ່ຽວໃສກະເບິ່ງແຍງສຸຂະພາບເນາະ ແລ້ວກະການຂັບຂີ່ຕ້ອງໃຫ້ລະມັດລະວັງເນາະ. ເມົາບໍ່ຂັບເດີພີ່ນ້ອງເດີ. ກິນດື່ມເມົາມາບໍ່ຕ້ອງຂັບລົດຂັບລາງເນາະ ພາໃຫ້ເຮົາເກີດອຸບັດຕິເຫດໄດ້ເນາະ. ຕ້ອງມີສະຕິໃນການໄປທ່ຽວ ໄປຫຼິ້ນໄປທ່ຽວເນາະ ຫຼິ້ນນ້ຳຫຼິ້ນທ່າ. ນີ້ພະແນກພໍ່ຄົວກຳລັງຫ້າງຫາກະກຽມພີ່ນ້ອງ ກຳລັງຫ້າງຫາກະກຽມອາຫານຈັດແຈງ ເປັດເນາະພີ່ນ້ອງເນາະ ກຳລັງຊິເຮັດລາບເປັດ ເຮັດເລືອດແປງເນາະ ເລືອດຕາເປັດເດີພີ່ນ້ອງເດີ. ແຕ່ວ່າເລືອດຕາບໍ່ໄດ້ຖ່າຍລົງເນາະ ມີສຽງເພງລົບກວນເຂົ້າມາ ກໍເລີຍບໍ່ໄດ້ເອົາລົງໃຫ້ພີ່ນ້ອງເນາະ. ຕ້ອງຂໍໂທດຂໍອະໄພເດີ ສຽງເພງເນາະ ເປີດຕູ້ ກໍເລີຍຖ່າຍໄດ້ແຕ່ເທົ່ານີ້ເນາະພີ່ນ້ອງເນາະ. ມາຮອດນີ້ກໍຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ປີໃໝ່ປີນີ້ກໍຈົບລົງພຽງເທົ່ານີ້ເນາະ. ຂອບໃຈຫຼາຍໆເດີ. ສະບາຍດີປີໃໝ່ໝົດສູ່ຜູ້ສູ່ຄົນເນາະ. ຂອບໃຈຫຼາຍໆ. ບາຍບາຍ.